ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ບໍລິສັດດາກຈຶງສຳຫຼວດແຮ່ທາດມອບເງິນ 500 ລ້ານກີບ ຊ່ວຍເຫຼືອສາທາລະນະລັດສັງຄົມນິຍົມຫວຽດນາມ ທີ່ຖືກຜົນກະທົບຈາກໄພພິບັດ. ວັນທີ 11 ພະຈິກ 2025 ທີ່ຫ້ອງຮັບແຂກຫ້ອງວ່າການແຂວງເຊກອງ, ທ່ານ ວິທະຍາ ບໍລະວົງ ຕາງໜ້າບໍລິສັດດາກຈຶງສຳຫຼວດແຮ່ທາດ ໂຄງການພັດທະນາບໍ່ແຮ່ເຂດດາກປາ ເມືອງດາກຈຶງ ແຂວງເຊກອງ ໄດ້ມອບເງິນ 500 ລ້ານກີບ ເພື່ອນຳໄປຊ່ວຍເຫຼືອສາທາລະນະລັດສັງຄົມນິຍົມຫວຽດນາມ ທີ່ຖືກຜົນກະທົບຈາກໄພພິບັດໃນປີ 2025 ເພື່ອສະແດງຄວາມເຫັນໃຈ, ຊ່ວຍເຫຼືອບັນເທົາທຸກແກ່ພໍ່ແມ່ປະຊາຊົນ ແລະ ຜູ້ທີ່ຖືກຜົນກະທົບຈາກໄພພິບັດດັ່ງກ່າວ. ພິທີມອບຮັບເງິນຊ່ວຍເຫຼືອຄັ້ງນີ້ຈັດຂຶ້ນທີ່ຊັ້ນ 2 ຫ້ອງຮັບແຂກຫ້ອງວ່າການແຂວງເຊກອງ, ກ່າວມອບໂດຍທ່ານ ວິທະຍາ ບໍລະວົງ ຕາງໜ້າບໍລິສັດດາກຈຶງສຳຫຼວດແຮ່ທາດ ໂຄງການພັດທະນາບໍ່ແຮ່ເຂດດາກປາ ເມືອງດາກຈຶງ ແຂວງເຊກອງ. ຕາງໜ້າກ່າວຮັບໂດຍແມ່ນທ່ານ ຂັນຕີ ສີລະວົງສາ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ. ໂອກາດນີ້ ທ່ານ ຂັນຕີ ສີລະວົງສາ ໄດ້ກ່າວສະແດງຄວາມຊົມເຊີຍ ແລະ ຂອບໃຈມາຍັງບໍລິສັດດາກຈຶງສຳຫຼວດແຮ່ທາດ ໂຄງການພັດທະນາບໍ່ແຮ່ເຂດດາກປາ ເມືອງດາກຈຶງ ທີ່ໄດ້ປະກອບສ່ວນແບ່ງເບົາບັນເທົາທຸກແກ່ຜູ້ປະສົບໄພພິບັດຄັ້ງນີ້, ພ້ອມທັງຢືນຢັນຈະນຳເອົາເງິນຈຳນວນດັ່ງກ່າວໄປມອບຕໍ່ໃຫ້ທັນກັບສະພາບການ. ຕາມການເປີດເຜີຍຂໍ້ມູນເບື້ອງຕົ້ນໃຫ້ຮູ້ວ່າ, ຜົນກະທົບຈາກໄພພິບັດໃນປີ 2025 ທີ່ເກີດຂຶ້ນຢູ່ນະຄອນເວ້, ນະຄອນດານັງ, ແຂວງກວາງຫງາຍ ແລະ ແຂວງກວາງຈິ ມີຜູ້ເສຍຊີວິດເຈັດຄົນ ແລະ ມີຜູ້ສູນຫາຍ 30 ກວ່າຄົນ. ໃນນັ້ນເນື້ອທີ່ທຳການຜະລິດຖືກນ້ຳຖ້ວມ 790 ເຮັກຕາ, ຄາດຄະເນຜົນເສຍຫາຍປະມານ 2,000 ຕື້ດົງ, ເຊິ່ງໃນນີ້ນະຄອນເວ້ຖືກຜົນກະທົບໜັກກວ່າໝູ່.